ນີ້ເຂົາມາຖ່າຍບໍ່ເຫັນຂ້ອຍໄດ້. ບໍ່ໄດ້ຈັກກີບ. ບໍ່ ຖ່າຍເອົາໄປຊື່ ໆ. ເອົ້າ ເພິ່ນກະເບິ່ງ ເພິ່ນຍັງເບິ່ງຢູ່ເນາະ ເພິ່ນກະເບິ່ງ ຈົນວ່າພຸ້ນ ແຕ່ຂ້ອຍໄດ້ລູກສາມຄົນພຸ້ນ ຈັກປີແລ້ວເຂົາໄປ. ຄອບຄົວແມ່ນະຂາດເຂີນແບບໃດ ຄືຈັ່ງວ່າເພິ່ນຖ່າຍໄປແລ້ວບໍ່ໄດ້ຫຍັງ? ບໍ່ໄດ້. ຂາດເຂີນ ເຂົ້າກໍອຶດ ເຂົ້າກໍບໍ່ມີ. ເຂົ້າກໍບໍ່ມີ. ໝໍ້ຕົ້ມກໍບໍ່ມີ ໝໍ້ຈະແກງກໍບໍ່ມີ. ເອົາແລ້ວ. ລົດກໍບໍ່ມີ. ເອົ້າ ລົດກໍບໍ່ມີ. ເອົາ ລົດໃຜຊະຈອດຢູ່ຕາລາງ? ລົດປູ່ ລົດປູ່. ນັ້ນແຫຼະ. ເອົ້າ ເຂົາມາຖ່າຍຈົນແຕ່ຂ້ອຍໄດ້ລູກສາມຄົນພຸ້ນ. ຕອນນັ້ນເຈັດຄົນແລ້ວຍັງບໍ່ທັນໄດ້ຢູ່ດຽວນີ້. ນີ້ມັນບໍ່ມີເອີຍ ເຮັດຈັ່ງໃດ ມັນບໍ່ມີ. ຫັ້ນເຮືອນຂ້ອຍຢູ່ປະຊື່. ອັນນີ້ເຈົ້າຢູ່ເຮືອນໃຜຊະນີ້? ອັນນີ້ເຮືອນປູ່. ຢູ່ເຮືອນປູ່. ແມ່ນແຫຼະ. ແຕ່ວ່າເຈົ້າໄດ້ອອກເຮືອນບໍ່? ອອກເຮືອນຕ່າງຫາກບໍ່? ແມ່ນແຫຼະ. ເອົາເຮືອນຕ່າງ ອອກເຮືອນຕ່າງຫາກເນາະ. ໂອ້ ແລ້ວກໍບໍ່ມີເຮືອນ ແຕ່ວ່າຍັງບໍ່ທັນໄດ້ມີເຮືອນເຈົ້າຂອງຢູ່ນີ້ນະເນາະ. ຍັງ. ມີເຮືອນຢູ່ແລ້ວກໍຂຶ້ນຢູ່ນຳປູ່. ອາໄສຢູ່ນຳເຮືອນປູ່ເນາະ. ແມ່ນແຫຼະ. ພາກັນເຮັດຫຍັງຊະຊຸມື້ຊຸວັນນີ້? ພາກັນເຮັດໝາກກະບົກນີ້. ພາໝາກກະບົກໄປຂາຍ ຫາກົບຫາຂຽດໄປຊັ້ນແຫຼະເນາະ. ເຂົ້າກໍອຶດໄປ ເຮັດແຕ່ໄຮ່ ເຮັດແຕ່ໄຮ່ບໍ່? ໄປຊ່ຳເຊຍຫຍ້າ ແລ້ວກໍ ນາບໍ່ມີແມ່ນບໍ່? ນາ ນາກໍບໍ່ມີ ມີກໍມີນາພໍ່ເຖົ້າຫັ້ນຊິມີ ເຂົາຊິໃຫ້ ມີແຕ່ ທາງຊາວບ້ານເພິ່ນກຳລັງຜ່າໝາກກະບົກເນາະ. ຜ່າໝາກກະບົກ ຜ່າໝາກກະບົກໄປຂາຍບໍ່ນີ້ນະ? ແມ່ນແຫຼະ. ເພິ່ນຮັບຊື້ໂລເທົ່າໃດອັນນີ້? ໂລ 10,000 ກີບ. ໂລລະ 10,000. ໂອ້ ໂດຍ ສະບາຍດີເດີເນາະ ບ້ານຊວນບໍ່? ສະບາຍດີ ສະບາຍດີ. ບ້ານຊວນຢູ່ບໍ່? ບ້ານຊວນ. ລະວັງພ້າຖືກມືເດີເນາະ. ໃຜຊະຜູ້ນີ້ ລູກສາວບໍ່? ບໍ່ແມ່ນ. ບໍ່ ຫຼານ. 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 ເພິ່ນກຳລັງຜ່າໝາກກະບົກພີ່ນ້ອງເອີຍເນາະ. ພໍດີເຂົ້າມາອີກໝູ່ບ້ານໜຶ່ງມື້ນີ້ເນາະ ທາງເຮົາກໍບໍ່ເຄີຍເຂົ້າມາຈັກເທື່ອ. ເຂົ້າມາກະພໍດີເຫັນທາງເພິ່ນຜ່າໝາກກະບົກພີ່ນ້ອງເອີຍ. ອັນນີ້ເພິ່ນເອີ້ນວ່າບ້ານຫຍັງເກາະ? ບ້ານຊຽງລາຍໂຄກ. ຮະ? ບ້ານຊຽງລາຍໂຄກ. ຊຽງລາຍໂຄກ. ຊຽງແລໂຄກ. ຊຽງລາຍ. ຊຽງແລ. ຊຽງແລ. ເຈົ້າ. ໂອ້ ໝູ່ຊຽງລາຍ. ຫາມໃສ່ສົ່ງຢູ່ບໍ່ເຈົ້າ? ຮະ? ບໍ່ໄດ້ໃສ່ສົ່ງບໍ່ຈັກເຮີ້ຍ? ບໍ່ມີ. ບໍ່ມີສົ່ງບໍ່? ບໍ່ມີເງິນຊື້. ບໍ່ມີເງິນຊື້ສົ່ງອີກ. ອ້າວ ໂອ້ຍເນາະ. ລູກຈັກຄົນແຫຼະ? ເຈັດຄົນ. ເຈັດຄົນ. ນັ້ນນະ. ປາ ລູກເຈັດຄົນພຸ້ນ. ໃຊ່ແມ່ນເບິດບໍ່ນີ້ນະ? ນີ້ແມ່ນເບິດບໍ່ນີ້? ບໍ່ ອັນນັ້ນຫັ້ນຄົນໃນບ້ານ ນີ້ ເດັກນ້ອຍໃນບ້ານນີ້. ເດັກນ້ອຍໃນບ້ານເພິ່ນມາຫຼິ້ນນຳບໍ່? ມາຫຼິ້ນ. ໃຫ້ລູກເຈົ້າບໍ່ຜູ້ນີ້? ໂດຍ. ອາຍຸຈັກປີແລ້ວເຈົ້າ? ຈັກປີແລ້ວຜູ້ນີ້? 15 ປີ. ໂອ້ 15 ປີກໍມີລູກແລ້ວເນາະ. 5 ປີກໍມີແລ້ວລູກ ມີຜົວກໍມີລູກ ມີຜົວຊິມີລູກ. ມີຜົວແຕ່ນ້ອຍເນາະ. ເອົາຜົວແຕ່ນ້ອຍກໍເລີຍມີລູກໄວ. ໂອ້ຍເນາະ. ເຄີຍເຫັນບໍ່? ເຄີຍເຫັນບໍ່ແບບນີ້ນະ? ເຄີຍເຫັນຄົນເຂົ້າມາບໍ່? ເຫັນເລີຍ. ເຄີຍເຫັນບໍ່? ປີກາຍປີຊືນນີ້ກໍເຂົາມາຖ່າຍບໍ່ເຫັນຂ້ອຍໄດ້. ບໍ່ໄດ້ຈັກກີບ. ບໍ່ ຖ່າຍເອົາໄປຊື່ໆ. ເອົ້າ ເພິ່ນກະເບິ່ງ ເພິ່ນຍັງເບິ່ງຢູ່ເນາະ ເພິ່ນກະເບິ່ງ ຈົນວ່າພຸ້ນ ແຕ່ຂ້ອຍໄດ້ລູກສາມຄົນພຸ້ນ ຈັກປີແລ້ວເຂົາໄປ. ຄອບຄົວແມ່ນະຂາດເຂີນແບບໃດ ຄືຈັ່ງວ່າເພິ່ນຖ່າຍໄປແລ້ວບໍ່ໄດ້ຫຍັງ? ບໍ່ໄດ້. ຂາດເຂີນ ເຂົ້າກໍອຶດ ເຂົ້າກໍບໍ່ມີ. ເຂົ້າກໍບໍ່ມີ. ໝໍ້ຕົ້ມກໍບໍ່ມີ ໝໍ້ຈະແກງກໍບໍ່ມີ. ເອົາແລ້ວ. ລົດກໍບໍ່ມີ. ເອົ້າ ລົດກໍບໍ່ມີ. ເອົາ ລົດໃຜຊະຈອດຢູ່ຕາລາງ? ລົດປູ່. ລົດປູ່. ນັ້ນແຫຼະ. ເອົ້າ ບໍ່ໄດ້ແບບໃດອັນນີ້ນະ? ອັນນີ້ຄືຜົວເມຍກັນບໍ່? ເປັນຜົວເມຍກັນບໍ່ນີ້? ແມ່ນແຫຼະ. ອໍ ນີ້ມັນບໍ່ມີ ບໍ່ມີເນາະ ເຂົາມາຖ່າຍຈົນແຕ່ຂ້ອຍໄດ້ລູກສາມຄົນ ຈົນໄດ້ເຈັດຄົນແລ້ວຍັງບໍ່ທັນໄດ້ຢູ່ດຽວນີ້ ນີ້ມັນບໍ່ມີເອີຍ ເຮັດຈັ່ງໃດ ມັນບໍ່ມີ ຫັ້ນເຮືອນຂ້ອຍຢູ່ປະຊື່ ອັນນີ້ເຈົ້າຢູ່ເຮືອນໃຜຊະນີ້ ອັນນີ້ເຮືອນປູ່ ຢູ່ເຮືອນປູ່ ແມ່ນແຫຼະ ແຕ່ວ່າເຈົ້າໄດ້ອອກເຮືອນບໍ່? ອອກເຮືອນຕ່າງຫາກບໍ່? ແມ່ນແຫຼະ ອອກເຮືອນຕ່າງ ອອກເຮືອນຕ່າງຫາກເນາະ ໂອ້ ແລ້ວກໍບໍ່ມີເຮືອນ ແຕ່ວ່າຍັງບໍ່ທັນໄດ້ມີເຮືອນເຈົ້າຂອງຢູ່ນີ້ນະເນາະ ຍັງ ມີເຮືອນຢູ່ແລ້ວກໍຂຶ້ນຢູ່ນຳປູ່ ອາໄສຢູ່ນຳເຮືອນປູ່ເນາະ ແມ່ນແຫຼະ ພາກັນເຮັດຫຍັງຊະຊຸມື້ຊຸວັນນີ້? ພາກັນເຮັດໝາກກະບົກນີ້ ວ່າ ພາໝາກກະບົກໄປຂາຍ ຫາກົບຫາຂຽດໄປຊັ້ນແຫຼະເນາະ ຫາຂຽດໄດ້ຊະ ຂາຍແລ້ວກໍຊື້ເກືອຊື້ຜົງນີ້ ຊື້ພິກແປ້ງນົວເນາະ ຂາຍເກືອແປ້ງນົວກໍບໍ່ໄດ້ເດ້ພີ່ນ້ອງເອີຍເນາະ ເພາະວ່າ ແປ້ງນົວກໍລາຄາ 20,000 ພຸ້ນ ແປ້ງນົວກໍແພງເນາະ ເຮີ້ຍ ລູກຫຼານ ພີ່ນ້ອງເອີຍ ໃສ່ສົ່ງໃຫ້ເພິ່ນເດີ ຢ່າເຂົ້າກ້ອງເດີ ມີສົ່ງບໍ່? ສົ່ງຢາກໃສ່ໃຫ້ ສົ່ງກໍບໍ່ໃສ່ບາດນີ້ ອ້າວ ໃສ່ເງິນກໍບໍ່ໄດ້ນີ້ ມັນບໍ່ມີ ມັນບໍ່ມີ ເຮັດຈັ່ງໃດ ເຂົ້າກໍອຶດໄປ ເຮັດແຕ່ໄຮ່ ເຮັດແຕ່ໄຮ່ບໍ່? ໄປຊ່ຳເຊຍຫຍ້າ ແລ້ວກໍ ນາບໍ່ມີແມ່ນບໍ່? ນາ ນາກໍບໍ່ມີ ມີກໍມີນາພໍ່ເຖົ້າຫັ້ນຊິມີ ເຂົາຊິໃຫ້ ມີແຕ່ນາປູ ນາຫຍ້າ ນາເຈົ້າຂອງບໍ່ມີ ບໍ່ມີ ເຮັດຈັ່ງໃດແລ້ວຊະພີ່ນ້ອງ ບາດນີ້ເນາະ ເພິ່ນບໍ່ໄດ້ແບ່ງຫຍັງໃຫ້ບໍ່? ບໍ່ໄດ້ແບ່ງໃຫ້ເຮົາເຮັດບໍ່? ບໍ່ ຂາຍຈົນ 2 ປີ 3 ປີພຸ້ນ ແຕ່ຂ້ອຍໄດ້ລູກສາມຄົນ ເທົ່າປານນີ້ ໄດ້ຊ້ຳ ເອົາ ມັນກະຂຶ້ນຢູ່ກັບ ຊິວ່າຈັ່ງໃດເດ້ເນາະ ວ່າແລ້ວກະຄືເລື່ອງການຊ່ວຍເຫຼືອ ເພິ່ນກະເບິ່ງນີ້ແຫຼະ ເບິ່ງລັກສະນະເຮົານີ້ແຫຼະນີ້ ວ່າເປັນຈັ່ງໃດແມ່ນບໍ່? ທຸກແທ້ບໍ່? ທຸກແທ້ບໍ່? ເວົ້າອີ່ຫຼີບໍ່ເນາະ? ຖ້າວ່າຜູ້ເພິ່ນຊິໄດ້ອີ່ຫຼີກະ ເພິ່ນເບິ່ງເອງວ່າຊັ້ນຊະເນາະ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເອງ ເພິ່ນຄິດເຫັນເອງ ແຕ່ເຮົາຊິໄດ້ຮັບການຊ່ວຍເຫຼືອເອງເນາະ ຖ້າເຮົາຢາກໄດ້ແຮງຫຼາຍກະກາຍເປັນອັນບໍ່ໄດ້ຊ້ຳກໍມີ ກໍຄືວ່າເພິ່ນຖາມວ່າຢາກໃຫ້ຊ່ອຍຫຍັງ ກະອີງຕາມຜູ້ໃຫຍ່ເພິ່ນຄິດເຫັນແມ່ນບໍ່ແຫຼະເນາະ ແລ້ວແຕ່ເພິ່ນຄິດເຫັນ ເພິ່ນຊິຊ່ອຍຫຍັງກະເອົາແມ່ນບໍ່ລະ ເຮົາບໍ່ມີເນາະ ເພິ່ນຊ່ອຍຫຍັງເຮົາກໍເອົາແມ່ນບໍ່ລະ ໂອ້ຍ ແມ່ນະຊື່ຫຍັງແມ່ນະ? ອາຍຸຈັກປີແລ້ວ? ບໍ່ຢາກ 40 ປີແລ້ວ 40 ປີ ເຈົ້າບໍ່ບອກໃຫ້ຊິບອກໃຫ້ ບໍ່ຈັກອາຍຸ ໂອ້ຍ ບໍ່ຈັກ ພີ່ນ້ອງເນາະ ມາບໍ່ມີຫຍັງໃຫ້ເພິ່ນກໍຊິບໍ່ເວົ້ານຳເດ້ຈັກໜ້ອຍເນາະ ບໍ່ດອກ ປະມານຢູ່ 40 ປາຍ ເວົ້າກະເວົ້າກັນໄປກ່ອນເນາະພີ່ນ້ອງເອີຍ ແມ່ນ ເພາະວ່າມັນກະມີຫຼາຍຄູ່ຫຼາຍຄົນຫຼາຍທີມງານແມ່ນບໍ່ແຫຼະເນາະ ມາຫາແມ່ນບໍ່ແຫຼະ ເພື່ອມ່ວນວ່າຊິ ມັນກະຫຼາຍຄູ່ຫຼາຍຄົນເດ້ເຂົ້າມາພີ່ນ້ອງເອີຍເນາະ ທີ່ເຮົາມາຖ່າຍກະແຕ່ລະຄູ່ແຕ່ລະຄົນກະຢາກໃຫ້ໄດ້ເບິດທຸກຄົນນັ້ນແຫຼະເນາະ ຢາກໃຫ້ມີຜູ້ຫຼັກຜູ້ໃຫຍ່ຊ່ອຍຫັ້ນແຫຼະ ມານັ່ງຢູ່ບໍ່ຕ່ອຍອັນ ເບິ່ງຊະ ບໍ່ໃຊ່ກໍບໍ່ມີ ດຽວຊິເອົາໃຫ້ເພິ່ນກ່ອນຊະພີ່ນ້ອງເນາະ ພໍໄດ້ໃຫ້ເພິ່ນຊື້ນ້ຳຊື້ໃນກິນນັ້ນແຫຼ້ວ ພໍລາວເວົ້ານຳແດ່ເນາະ ຈັກໜ້ອຍຊິບໍ່ເວົ້ານຳໄດ້ຈັກໜ້ອຍນີ້ເນາະ ຈັກໜ້ອຍຊິບໍ່ເວົ້ານຳໄດ້ຈັກໜ້ອຍນີ້ ໂອ້ຍ ໃຫ້ກໍໃຫ້ 50 ໃຫ້ຫຼາຍເນາະ ໂອ້ຍ ຜູ້ມາກໍບໍ່ມີຄືກັນ ຜູ້ມາກໍໄດ້ ຄືເວົ້າແສນເວົ້າແຫຼະ ຄືເຮົາ ຄືມາຊື້ໃຫ້ຜູ້ເພິ່ນໃຈບຸນເພິ່ນຢາກຊ່ອຍເນາະ ຄືຜູ້ເຮົາມາເຮົາກໍບໍ່ໄດ້ມີເດ້ ເຮົາມາເປັນຜູ້ເປັນກາງໃຫ້ເພິ່ນແມ່ນບໍ່ແຫຼະ ຖ້າວ່າເຈົ້າທຸກເຈົ້າຍາກອີ່ຫຼີກະອີງຕາມເພິ່ນຄິດເຫັນເນາະ ບໍ່ແມ່ນວ່າທາງພວກລຸງມາຊ່ອຍເອງເດ້ ແຕ່ວ່າເຮົາມາຖ່າຍຄລິບວິຖີຊີວິດໃຫ້ພີ່ນ້ອງເພິ່ນເບິ່ງລະ ອັນຄືວ່າຄອບຄົວນີ້ເພິ່ນທຸກອີ່ຫຼີ ລຳບາກອີ່ຫຼີ ເພິ່ນຄິດເຫັນແຫຼະ ທຸກຢ່າງມັນກະຊິຕາມມາເອງບາດນີ້ນະ ຖ້າວ່າເຮົາທຸກຍາກອີ່ຫຼີເນາະ ມັນວ່າຍ່າງເຂົ້າມາ ໂອ້ ເຈົ້າຈະມາຖ່າຍຂ້ອຍໄດ້ວ່າ ເຈົ້າບໍ່ມີເງິນມາໃຫ້ຂ້ອຍ ບໍ່ໄດ້ເດ້ເນາະ. ແຮງບໍ່ໄດ້ເດ້ແບບນີ້ ແຮງບໍ່ໄດ້ຊ່ຳໃດແບບນີ້ເດ້. ໄດ້ ຕອນນັ້ນມັນ ໂດ ໂອເຄ ບໍ່ວຽງ ບໍ່ວຽງຫັ້ນ ວຽງບໍ່ ມາຖ່າຍ ບໍ່ ເອີ ແມ່ນແຫຼະ ແລ້ວກໍມາຊ່ອງນີ້ ມາວຽງ ມັນກະ ມາແຕ່ເປັດແຕ່ບໍ່ ລ້ານ ເງິນລ້ານໜຶ່ງ ຫັ້ນ ກໍມີຢູ່ເດ້ເນາະ. ເບົາໃຈກັບອັນສາວລອຍ ສາວລອຍ ເບົາໃຈກໍມາ ແມ່ນແຫຼະ ຫັ້ນເລີຍ ເບົາໃຈ ເພາະເບົາໃຈແລ້ວ ເບົາໃຈແລ້ວເຂົ້າມາພີ້ພຸ້ນບໍ່? ແມ່ນແຫຼະ ເບົາໃຈ ໂອ້ ມາແຕ່ເປັດ ເບົາໃຈ ເບົາໃຈ ແລ້ວຜ້າຫົ່ມຫັ້ນ ຜ້າຫົ່ມສີເພິ່ນ ສີເພິ່ນ ຫັ້ນເດ້ ເພິ່ນກໍຊ່ອຍເຮົາ ແລ້ວກໍ ກະສ່ຳນັ້ນແລ້ວເນາະ ກໍມີແນວໄດ້ຢູ່ ພີ່ນ້ອງເອີຍ. ໃບໜຶ່ງ ໂອ້ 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 ຄືຜູ້ທີ່ເຮົາມານີ້ ເຮົາແຮງຢາກໃຫ້ໄດ້ແຕ່ລະຄອບຄົວນະ ແຕ່ວ່າມັນກໍຂຶ້ນຢູ່ກັບການເວົ້າການຈາເຮົາແມ່ນບໍ່ແຫຼະ ແລ້ວກໍກັບຄອບຄົວເຮົາເອງຫັ້ນແຫຼະເນາະ ວ່າເພິ່ນທຸກດີບໍ່ ຂາດແຄນດີບໍ່ ເພິ່ນນະ ເພິ່ນເບິ່ງເອງເພິ່ນດອກ ຜູ້ຫຼັກຜູ້ໃຫຍ່ນະເນາະ ເພິ່ນຊິຄິດເຫັນເອງ ພີ່ນ້ອງເອີຍ. ນີ້ ເອົາມາຖາມມາໄຖ່ເບິ່ງກ່ອນ. ນ້ຳມັນ ນ້ຳມັນກະ ບໍ່ຄ່ອຍມີບໍ່ແຖວນີ້? ມີກະມັນແບບວ່າບໍ່ຢາກ ແລ້ວກະຢູ່ແຖວໃດມັນກະບໍ່ໄດ້ ແຖວໜໍ່ໄມ້ແຖວໃດມັນກະພໍມີເນາະ. ມີ. ມັນກະເລີຍແບບວ່າບໍ່ຄ່ອຍໄດ້ຂາຍເນາະ. ກໍບໍ່ຄ່ອຍໄດ້ຂາຍ. ໂອ້ ຂາຍກະມັນໄກແຕ່ເມືອງເລີຍ ບໍ່ມີຜູ້ຊື້. ເອີ ເພື່ອເຮົາຊິຍ່າງອອກໄປເນາະ ແຕ່ວ່າເຂົ້າມາໄດ້ເລິກເຕີບຢູ່ເດ້ນີ້ເນາະ. ແມ່ນແຫຼະ. ເຂົ້າມາໄດ້ເລິກເຕີບຢູ່. ແຕ່ອັນຕະຫຼາດໃໝ່ນີ້ກໍໄປຫາບ້ານລາຍນີ້ເຂົາວ່າ 12 ຫຼັກ. ເອີ ຈັກແມ່ນຈັກບໍ່? ໝູ່ບ້ານນີ້ເພິ່ນຕັ້ງຂຶ້ນໃໝ່ບໍ່ ຫຼືວ່າມີແຕ່ດົນແລ້ວນີ້? ແຕ່ດົນແລ້ວ ແຕ່ດົນແລ້ວແມ່ນບໍ່? ແມ່ນແຫຼະ. ໂອ້ ຕັ້ງແຕ່ດົນ. ເທື່ອແລກໄດ໋ນີ້ ທາງບໍ່ແສນເຂົ້າມານີ້ ເທື່ອແລກບໍ່ໄດ້ເຄີຍເຂົ້າມາຈັກເທື່ອໃດ໋ ບໍ່ໄດ້ເຄີຍເຂົ້າມາ. ເອີ ນີ້ແຫຼະ ເພິ່ນກໍມານຳເພິ່ນແຫຼະ ເພິ່ນວ່າ ເອີ ກໍມີ ເຮົາກໍຢາກມາຖ່າຍເພີ່ມອີກ ບາງເທື່ອມີຜູ້ໃຫຍ່ເພິ່ນຄິດເຫັນ ເພິ່ນຊ່ອຍແມ່ນບໍ່ລະເນາະ ບາງເທື່ອມັນຍັງອາດຊິຍັງບໍ່ທົ່ວເຖິງກໍມີ ຍັງບໍ່ທັນໄດ້ເຫັນຫັ້ນນະ. ກໍຄືວ່າ ເອີ ຄອບຄົວໃດທີ່ວ່າລຳບາກອີ່ຫຼີເພິ່ນກໍຊ່ອຍ. ບໍ່ເຫັນໜ້າເລີຍ. ເພິ່ນບໍ່ໄດ້ມາແລ້ວ ເພິ່ນບໍ່ໄດ້ຖ່າຍຄລິບແລ້ວ ບໍ່ຈັກດຽວນີ້ ສາວລອຍເບົາໃຈເນາະ. ລະວັງພ້າພັນມືເດີ ຄົນນ້ອຍ. ໂອ້ ຢາກຊ່ອຍບໍ່ຜູ້ນີ້ກໍໄດ້. ເອີ ໂອ້ ພີ່ນ້ອງ ພາກັນຜ່າໝາກກະບົກ ຂາຍໂລລະ 10 ພັນເນາະ. 10,000 ກີບ. ໄປເກັບເອົາຕາມມັນຕົ້ນມັນບໍ່ ອັນນີ້ນະ? ເກັບແລ້ວກໍຫາບເອົາ ຫາບເອົາເລີຍ. ແມ່ນ ໄປເກັບເອົາຕາມປ່າຕາມຫຍັງ ຕາມຕົ້ນມັນນະເນາະ. ຕາມຕົ້ນມັນ. ເພື່ອຊິໄດ້ແຕ່ລະໂລກໍບໍ່ໄດ້ ພໍແຮງ ໂອ້ຍ ບໍ່ແຮງ ເນາະ. ນີ້ເດ້ ໂອ້ ອັນນີ້ທັບເອົາທາງນີ້ເນາະ. ແມ່ນແຫຼະ. ທາງນີ້ທັບເອົາ ພີ່ນ້ອງເອີຍ. ເອີ ບໍ່ໄດ້ຫົວ. ແມ່ນ ເວົ້າຫຍອກ ຄັນບໍ່ໄດ້ເວົ້າຫຍອກກໍບໍ່ໄດ້ຫົວເນາະ ຄັນບໍ່ຕົກຫົວກໍບໍ່ໄດ້ອາບນ້ຳເນາະ. ຖ່າຍແລ້ວກໍຊ່ວຍນ້ອງ. ເອີ ຢາກຊ່ອຍຢູ່ແມ່ເອີຍ ຢາກຊ່ອຍຢູ່ ຄັນວ່າເຮົາຖ່າຍໄປແລ້ວກໍ ເອີ ມີຜູ້ຫຼັກຜູ້ໃຫຍ່ເພິ່ນເຫັນກໍ ເພິ່ນກໍຊິເບິ່ງເອງວ່າຊັ້ນເນາະ. ບາບາ ບາບາ ເອີ ບາບາ. ເອີ ຊ່ວງອັນພວກນ້ອງຢູ່ບ້ານເຮືອນນັ້ນ ພວກເບົາເລື່ອງນີ້ ບໍ່? ເອີ ຊ່ວງນັ້ນນັ້ນ ພວກນ້ອງຢູ່ເຮືອນນ້ອຍ. ເອີ ອັນນີ້ເຮົາທຸບເອົານີ້ເນາະ. ມັນກໍຈະອອກມາເປັນຈັ່ງຊີ້. ມາເບິ່ງມັນຜ່າໝາກກະບົກ. ເອີ ນັ້ນເດ້ ຜ່າອອກມາ ມັນກໍເບົາເນາະ. ແມ່ນແຫຼະ. ມັນກໍບໍ່ໄດ້ໜັກ. ບໍ່ໄດ້ໜັກ. ເອີ ເພື່ອຊິໄດ້ໂລໜຶ່ງມັນກໍງ່າຍ. ເພິ່ນບໍ່ໄດ້ຮັບຊື້ແບບວ່າ ອັນນັ້ນບໍ່ ແບບເອົາໄປເບິດໝາກ ມັນບໍ່ມີວ່າຊີ້ເນາະ. ສ່ວນຫຼາຍມີແຕ່ຜ່າເນາະ. ສ່ວນຫຼາຍມີແຕ່ຜ່າແບບນີ້ແຫຼະ. ກໍບໍ່ເອົາ ແຕ່ວ່າເອົາອັນນີ້ກໍໂຫ ເອີ ເອົານີ້ກໍໂລລະພັນໜຶ່ງດີຢູ່ ໂລລະພັນ. ເຮົາກໍຫາເກັບມາເນາະ. ແມ່ນແຫຼະ. ບໍ່ເອົາກໍເກັບເອົາໄປໝົດ. ເອີ ແຕ່ວ່າມັນມີເຄື່ອງບົດ ແຕ່ວ່າແກະຕ່າງຫາກເນາະ. ແມ່ນ. ເອີ ນີ້ກໍຜ່າແລ້ວ ນີ້ກໍແກະອອກ. ເອີ ເຂົາກໍແກະອອກ ຊິແຍກຕ່າງຫາກເນາະ. ແມ່ນແຫຼະ. ເອີ ນີ້ເດ້ ເປືອກມັນກໍປະ. ມັນກໍມີ ອັນນີ້ກໍປີໜຶ່ງຈະໄດ້ກິນເທື່ອໜຶ່ງໄດ໋ນີ້ກໍເນາະ. ແມ່ນແຫຼະ. ບໍ່ໃຊ່ວ່າຊິໄດ້ກິນໂຕໃດພີ່ນ້ອງ ໝາກອັນນີ້ກໍໄດ້. ອັນນີ້ກໍໃກ້ຊິໝົດແລ້ວເດ້ນີ້. ພາກັນເຮັດໄປຊີ້ແຫຼະ ພໍໄດ້ເງິນຊື້ປາແດກແປ້ງນົວນຳບ້ານນຳເມືອງເຮົາເນາະ. ແມ່ນ ຢູ່ໄປຫາກິນໄປ. ແມ່ນ. ໃຫ້ກວ່າເຮົາບໍ່ເຮັດຫຍັງພີ່ນ້ອງເອີຍ. ອັນບໍ່ໄດ້ປູກອັນນັ້ນບໍ່ແຖວນີ້? ບໍ່ໄດ້ປູກມັນປູກອ້ອຍບໍ່ແຖວນີ້? ບໍ່ ປູກກໍມັນບໍ່ຢາກເປັນນະ. ພື້ນທີ່ມັນເປັນນ້ຳດິນເນາະ. ແມ່ນແຫຼະ. ຫົວມັນກໍຈັກໜ້ອຍ ຫົວມັນກໍໄດ້. ອຸ້ຍເດ້ນາງ. ຂໍອະນຸຍາດນຳຊ່ຳນີ້ ຊ່ຳໄມ້ນີ້ນະ. ຊ່ຳໄມ້ນີ້. ແມ່ນແຫຼະ. ຂາຍກໍໂລໜຶ່ງ 2000 ບໍ່? ຂາຍມັນບໍ່ແພງ. ມາແລ້ວກໍມັນຫົວນ້ອຍ ເພື່ອມັນຊິເປັນຫົວອີກເນາະ ປູກເພື່ອມັນຊິເປັນຫົວອີກບາດນີ້. ແມ່ນ. ມັນເປັນນຳພື້ນທີ່ດິນບາງເທື່ອກໍໄດ້ ບາງເຂດກໍງາມ ບາງເຂດກໍບໍ່ງາມ. ແມ່ນ. ຂອບມຸກຂອບໃຈຫຼາຍໆເດີເນາະ ທີ່ໃຫ້ຖາມໄຖ່ ພີ່ນ້ອງເອີຍ ຢູ່ດີມີແຮງ ຂໍໃຫ້ໂຊກດີເດີ. ໄດ້ມາຢ້ຽມມາຖາມໄຖ່ກັນນີ້ເດ້ເນາະ ທາງເຮົາກໍບໍ່ເຄີຍເຂົ້າມາ ມາຖາມໄຖ່ກັນເນາະ. ໂອ້ຍ ໄທເອມຢູ່ໄດ້ກິນເນາະ ຢ່າວ່າລະ ໂອ້ຍ ໄປຖ່າຍຂ້ອຍໄດ້ຫົວເນາະ. ເອົ້າເຮີ້ຍ ຮູ້ຈັກກັນໄວ້ຄືເວົ້າແຫຼະພີ່ນ້ອງເອີຍເນາະ. ບາງເທື່ອວັນໜ້າວັນໃດ ໂອ້ ໃຜລະເວົ້າຫຍັງ ເວົ້ານັ້ນບໍ່ ຊິໃຄເດ້ເນາະ. ເວົ້າຫຍັງກໍບໍ່ຈັກຊື່. ຈັກຊື່ຈັກສຽງໃຫ້ແດ່ເນາະ. ບໍ່ແສນ ຄືແບບນັ້ນກໍບ່າວເດີນມາ ຫຼາຍຄົນ ສອງຄົນນີ້ ອ້າວ ເຈົ້າບໍ່ຈື່ບໍ່ນີ້? ເບິ່ງໜ້າ ໂອ້ ບ່າວວຽງແມ່ນບໍ່? ຈື່ເດ້. ເຄີຍ ເພາະວ່າເພິ່ນເຄີຍເຂົ້າມາເດ້ເນາະ. ແມ່ນ. ແລ້ວໃຫ້ເຈີມັນເຈີຈົນ 4-5 ປີ. ບາງເທື່ອຕັ້ງແຕ່ດົນໆເນາະ. ແມ່ນແຫຼະ. ໃຫ້ເຈີມັນຈະເຈີ. ແມ່ນແຫຼະ ເຮົາບໍ່ຄ່ອຍໄດ້ເຫັນກັນ ມັນກໍບໍ່ຈື່ ບາງເທື່ອມັນກໍ ຕະກີ້ວ່າຈ່ອຍ ບັດນີ້ອ້ວນຂຶ້ນກໍມີເນາະ. ລະບົບຄົນ ບາງເທື່ອມາລຸ້ນນີ້ມັນອ້ວນ ມາລອບໜ້ານີ້ມັນຈ່ອຍອີກ ກໍມີເນາະ ຫຸ່ນດີວ່າຊີ້ ແມ່ນ ກໍມີເນາະ. ເອີຍ ເອົາ ເວົ້າຫຍອກກັນໄປພີ່ນ້ອງເອີຍເນາະ. ເອົາ ຂອບໃຈຫຼາຍໆເດີ ເດີ ຢູ່ດີມີແຮງ. ໂດຍ ດຽວໄປເບິ່ງທາງນັ້ນກ່ອນ ເພິ່ນເປັນຈັ່ງໃດ ຄອບຄົວເພິ່ນ ເພິ່ນກໍບໍ່ມີຄືກັນບໍ່ ຄອບຄົວເພິ່ນກໍ ດຽວຖາມໄຖ່ຂອງເພິ່ນກ່ອນ ເປັນຈັ່ງໃດພີ່ນ້ອງເອີຍ. ໄປ ດຽວເຮົາໄປທາງນັ້ນກ່ອນ. ອັນນີ້ບໍ່ ເຮືອນທີ່ວ່າຢູ່ນະ? ຝາກໍຍັງແອ້ມບໍ່ແລ້ວເນາະ. ຍັງບໍ່ແອ້ມບໍ່ແລ້ວ ມີເງິນນີ້ແຫຼະ. ໂອ້ຍ ເພື່ອແລ້ວກໍມັນຈົນຊິເພໄປອີກແລ້ວເນາະ ເພື່ອເຮັດແລ້ວມັນກໍຈະຊິເພໄປອີກແລ້ວ. ໂອ້ຍ ຝົນຟ້າເຂົ້າບໍ່? ເຮືອນເພິ່ນກໍພີ່ນ້ອງເອີຍ ຜຸພັງເບິດແຫຼະ. ໂອ້ຍ ເອົາ ຄ່ອຍເຮັດຄ່ອຍຫາໄປພີ່ນ້ອງເອີຍ. ເພິ່ນກະພາໝາກກະບົກເນາະ ພາກັນໝາກກະບົກຂາຍພີ່ນ້ອງເອີຍ. ປູກໝາກກະທຸງກະທັນກະຫຼາຍຊ້ຳແຖວນີ້ ປາໂທ້ ຄັກອີ່ຫຼີອັນນີ້ ພີ່ນ້ອງເອີຍ ໝາກກະທັນ. ນີ້ເດ້ ປາໂທ້ ຫຼັງຄາເປີດບໍ່ໄດ້ຫັ້ນ. ຂຶ້ນໄປພຸ້ນນີ້ຫັກໄດ້ບໍ່ແຊນ? ວ່າດອກຫັ້ນນະ ຫັກຢູ່ບໍ່ນະ? ສະດີຂຶ້ນໄປນຳ ພວກນີ້ສາມຄົນພຸ້ນນີ້. ໂຕ ຫຼັງຫຍ້າຈົນເພີງບໍ່ໄດ້ເນາະ. ສະບາຍດີ ບໍ່ຈິດ. ສະບາຍດີ. ໂອ້ຍ ໃຜຢູ່ເທິງນະ? ລູກສາວລາວ. ໂອ້ ໃສ່ລູກສາວລາວກໍໄດ້ ກຳລັງໜຶ້ງເຂົ້າຢູ່ເດ້. ໄປຈັກໜ້ອຍກ່ອນ ໃຫ້ບ່າວວຽງຂຶ້ນໄປກ່ອນ. ພີ່ນ້ອງເອີຍ ກໍຖືວ່າເຮົາມາໄກພໍສົມຄວນເຕີບເນາະ ມື້ນີ້ກໍເລິກເຕີບ ພີ່ນ້ອງເອີຍ. ໃຜຈະຜູ້ອຸ້ມລູກ ຫິ້ວກະຕ່າມາພຸ້ນ ຫອບລູກຫອບເຕົ້າມາພຸ້ນ. ຫອບນ້ອງຫອບນຸ່ງມາພຸ້ນ ພີ່ນ້ອງເອີຍ. ມາແຕ່ທາງໃດເດ້ເນາະ. ບັນຍາກາດກໍເປັນສີຄຶ້ມໆ ມື້ນີ້ ຢາກອອກໜາວໆ ໜ້ອຍໜຶ່ງ. ໄປ ປ ຂໍຕົວລ່ຳລາໄປກ່ອນພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ບໍ່ ໄປນັ້ນຖາມໄຖ່ທາງອັນຄອບຄົວເພິ່ນກິນນີ້. ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຕິດຕາມໃນຄລິບຕໍ່ໄປ ດຽວເຮົາຊິຂຶ້ນໄປສຳພາດທາງຄອບຄົວອີກຄອບຄົວໜຶ່ງເນາະ ທີ່ເພິ່ນຢູ່ນີ້ແຫຼະເນາະ ເປັນພູມເປັນຜາກໍບໍ່ມີພີ່ນ້ອງເອີຍ. ຫຼັງຫຍ້າກໍຊິເລີກອອກເບິດແຫຼະ. ໄປລ່ຳລາໄປກ່ອນເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ.